ກາບສະບາຍດີທຸກຄົນ. ຄລິບນີ້ມາຢູ່ກັບຊ່ອງຄຳໂພລົດໄຖແຕ່ງເນາະ. ຄືເຮົາມີເລື່ອງຊິບອກ ຄລິບທີ່ເຮົາໄຖນາສອດແຈ້ງເນາະ. ຄືມື້ນັ້ນນະ ປ້າ ບອກເລີຍວ່າໂຄດລຳບາກຫັ້ນນະ. ໜຶ່ງເລີຍລຳບາກກັບພື້ນທີ່ໂທລະສັບ, ສອງ ກໍຄືບໍ່ໄດ້ນອນ ປະມານນັ້ນແຫຼະ. ຄືເມື່ອກີ້ນີ້ເນາະ ເຮົາຕັດຄລິບຕັ້ງແຕ່ປະມານຊົ່ວໂມງກວ່າໆ ຕັດຄລິບແລ້ວ ດາວໂຫຼດອອກແລ້ວ ເປັນຈັ່ງໃດບາດນີ້ ຄລິບເສຍ ເສັດ ຢູ່ໃນບາງແອັບ ເຮົາຕັດກໍເຮົາລ້າງຖິ້ມເບິດແລ້ວ ລົບເບິດເລີຍ ເພາະວ່າຄັນບໍ່ລົບໃນຫັ້ນແລ້ວພື້ນທີ່ເຕັມ ມື້ນັ້ນຫາ ມື້ນັ້ນບໍ່ໄດ້ລົບ. ແລ້ວບາດນີ້ເຮົາໂຫຼດອອກແລ້ວ ເຮົາກໍວ່າເຮົາໂຫຼດແລ້ວເນາະ ເຮົາໂຫຼດແລ້ວ ແລ້ວບາດນີ້ເຮົາກໍເລີຍວ່າ ລຶບອອກເລີຍ ໄປແລ້ວໄປເຊັກເບິ່ງ ຄລິບບໍ່ມີ. ປ້າ ເສຍດາຍເດ້ ເສຍເວລາຕັດຢ່າງໃຫຍ່ເລີຍ ຕັດໄປປະມານຊົ່ວໂມງກວ່າໆ ເລີກແຕ່ໂຮງຮຽນ ເຂົ້າບໍ່ໄດ້ກິນເລີຍ ຕັດຄລິບກ່ອນວ່າຊິລົງ ວ່າຄລິບຕໍ່ໄປນີ້ຊິໄປຖ່າຍຄລິບຢອດເຂົ້າເນາະ ຈັກໜ້ອຍນີ້ນະ ເຂົາຊິໄຖ ກໍເລີຍວ່າຊິຕັດຄລິບໂຕນີ້ລົງກ່ອນ. ແລ້ວບັດນີ້ຄລິບເສຍນີ້ ປະເດັນນະ ຍັງຢູ່ໜ້ອຍໜຶ່ງ ດຽວຊິເອົາຂຶ້ນໃຫ້ເບິ່ງ ດຽວຊິເປີດໃຫ້ເບິ່ງເນາະ ຍັງບໍ່ຫຼາຍ ຍັງປະມານຊັອດບາງຊັອດນີ້ແຫຼະ. ຖ້າເບິ່ງ ຖ້າເບິ່ງ ຄືແບບວ່າຄລິບຕັ້ງແຕ່ຕົ້ນຈົນຈົບ ຕັ້ງແຕ່ເຮົາເຮັດມານະ ເສຍເບິດເລີຍ. ຄືແບບວ່າມັນ ໂອ້ ຈັກເຮົາເຮັດຈັ່ງໃດຜິດພາດ ກໍຂໍໂທດຫຼາຍໆເນາະ ທີ່ບໍ່ໄດ້ເບິ່ງຄລິບຄັກໆຫັ້ນນະ. ອັນນີ້ຄືຂໍ້ຜິດພາດຢ່າງໃຫຍ່ເລີຍແຫຼະ ຜິດພາດແບບໂຄດຜິດພາດເລີຍ ບໍ່ຮູ້ແນວຊິເວົ້າເລີຍເນາະ. ຄລິບມ່ວນໆໜຶ່ງ ໂອ້ ເສຍດາຍອີ່ຫຼີ. ເອົ້າ ຖ້າເບິ່ງຄລິບໃໝ່ເດີ ດຽວຊິໂພສລົງ ລູກຫຼານກໍໃຫ້ອີກ. ເວົ້າຄລິບນີ້ກໍຍັງລຳບາກນະທຸກຄົນ ເພື່ອຊິໄດ້ຄລິບໜຶ່ງເນາະ. ຈັ່ງໃດກໍຝາກກົດໄລກົດແຊເນາະ ຝາກກົດຕິດຕາມເມັ້ນຫັ້ນນະ ໃຫ້ມັນໄດ້ເງິນເລັວໆນີ້ແຫຼະ. ຄືແບບເຮັດຄລິບໃຫ້ຊຸມເຈົ້າເບິ່ງນີ້ ແຕ່ລະຄລິບນີ້ບໍ່ແມ່ນເລື່ອງງ່າຍໆເນາະ ເລື່ອງລຳບາກນີ້ໂຄດລຳບາກທີ່ສຸດເລີຍ ແຕ່ກໍພະຍາຍາມອົດເຮັດໄປ ເຖິງເງິນມັນຍັງຊິບໍ່ໄດ້ ແຕ່ກໍພະຍາຍາມລົງໄປເນາະ. ຈັ່ງໃດກໍຝາກໃຫ້ທຸກຄົນຊັບພອດເນາະ. ຕໍ່ໄປດຽວຊິເອົາຂຶ້ນຄລິບໃຫ້ເບິ່ງເດີ ຕາມທີ່ເຮົາໄຖນາ ເຫຼືອຄລິບບໍ່ຫຼາຍ ເພາະວ່າກາຍນັ້ນກໍລົບຖິ້ມເບິດ ກໍຍ້ອນວ່າພື້ນທີ່ເຕັມ. ວ່າຢາກຊື້ກ້ອງໃໝ່ຢູ່ ງົບມັນຍັງບໍ່ຫຼາຍ. ເອົາ ຄລິບກັນເລີຍ. ປ້າ ກິນເວລາມາຍາວຂະໜາດ. ທຸກຄົນເຊື່ອບໍ່ວ່າຕອນນີ້ມັນຈັກໂມງຈັກຍາມເລີຍ? 4 ໂມງເຊົ້າ ເຊື່ອບໍ່? ໂອ້ ໄຖແບບກິນຍາວມາເລີຍແຫຼະ. ຍັງເຫຼືອປະມານຈັກໄຮ່ວະ? ໜ້າຈະສາມໄຮ່ເນາະ. ຍັງເຫຼືອອີກສາມໄຮ່ຍາວໆນີ້ ໄປຮອດພຸ້ນ. ແລ້ວສາມໄຮ່ນີ້ຄືພໍດີເຄິ່ງໜຶ່ງ ແລ້ວກໍໄຖອີກເຄິ່ງໜຶ່ງ ໄປຮອດຄອກໝູພຸ້ນ ຮອດໄຟພຸ້ນ ແລ້ວເລີຍ. ເວລາຕອນນີ້ 4 ໂມງ 11 ນາທີ. ໂອ້ ຍາວໄປເລີຍແຫຼະ. ຈັດໄປ ຈັດໄປ. ໂອ້ຍ ໄວລຸ້ນເລີຍ ສູ້ຂະໜາດ. ຈັ່ງໃດກໍຢ່າແຫຼະ ດຽວຂໍເວລາໄຖອັນນີ້ກ່ອນເນາະ ໄປຮອດພຸ້ນ ຈົນມັນແຈ້ງພຸ້ນແຫຼະ ຈົນຕາເວັນຂຶ້ນໄປ ຕາເວັນບໍ່ຂຶ້ນບໍ່ເຊົາ. ໂອ້ຍ ສຸດຍອດຫຼາຍ. ຕັ້ງແຕ່ມື້ຄືນນີ້ເລີຍແຫຼະ ຈົນຮອດຕອນນີ້ເນາະ 5 ໂມງເຊົ້າ. ນີ້ໄຖຮອດນີ້ ມັນກໍໄດ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງໄປນີ້. ສູ້ຕໍ່ໄປ. ໂອເຄເນາະທຸກຄົນ ຄລິບຄ່າວໆກະປະມານນັ້ນແຫຼະເນາະ. ຕັ້ງແຕ່ພຸ້ນແຫຼະ ເຮົາໄຖປະມານ 7 ໂມງຫາ 8 ໂມງນີ້ເນາະ ເພາະວ່າເຮົາອອກໄປກະຄ່ຳແດ່ ເຮັດວຽກໃນເຮືອນ ແລ້ວກະອອກໄປໄຖຫັ້ນນະ ກະວ່າຊິໄປເຮັດໃຫ້ມັນສອດແຈ້ງ. ແຕ່ກະຄລິບທີ່ເຮົາຕັດຕັ້ງແຕ່ຕົ້ນຈົນຈົບນະ ເຮົາກະຜິດພາດອີ່ຫຼີ ຂໍໂທດຫຼາຍໆເນາະທຸກຄົນ ທີ່ບໍ່ໄດ້ເຫັນຄລິບມັນຄັກໆ ກະເລີຍໄດ້ລົບຖິ້ມຊ້ຳ. ໂອ້ຍ ຄືເຮົາໂຫຼດອອກແລ້ວເນາະ ເຮົາດາວໂຫຼດອອກແລ້ວ ແລ້ວເຮົາວ່າມັນອອກຫັ້ນນະ ແຕ່ທີ່ຈິງມັນບໍ່ໄດ້ອອກຊ້ຳ ພັດໄປລົບຊະໃນຫວ່າງແອັບຕັດນະ ກະເລີຍລົບໃນຫັ້ນ ກະເລີຍເບິດຊ້ຳ ກູ້ຄືນບໍ່ໄດ້. ນັ້ນແຫຼະ ຜິດພາດອີ່ຫຼີ. ຈັ່ງໃດກະດຽວຊິຖ່າຍຄລິບໃຫ້ເບິ່ງລອບໜ້າເນາະ ລອບຕໍ່ໄປຫັ້ນນະ. ລອບນີ້ມັນຜິດພາດເດ້ ມັນລົບໄປແລ້ວ. ດຽວເຈີກັນຄລິບໜ້າ ສອດແຈ້ງອີກ ມີອີກ ມີຫຼາຍໆຢູ່ ຍັງນາຍັງບໍ່ແລ້ວ. ຄລິບຢອດເຂົ້າ ຫຼືວ່າຄລິບເສຍຊ້ຳ ບໍ່ມີຄລິບລົງໃຫ້ຊຸມເຈົ້າເບິ່ງຊ້ຳ. ໃຊ້ເວລາຖ່າຍເບິດຄືນ ໃຊ້ເວລາຕັດ 1 ຊົ່ວໂມງປາຍ ລົບຖິ້ມພາຍໃນ 1 ວິ. ທໍ້ເລີຍເດ້ຕອນນີ້ຫະ ຂະໜາດອັດຄລິບກໍຄວາມລຳບາກກໍບໍ່ຢາກໃຫ້ເວົ້າເລີຍ. ອໍ ຈັ່ງໃດກໍຈັດໄປເນາະ ໃຜເບິ່ງກໍຝາກກົດໃຈ ຝາກກົດຕິດຕາມ ກົດໄລ ກົດແຊ. ເຈີກັນຄລິບໜ້າ ກັບໂພຊິເຮັດຫຍັງ ຖ້າເບິ່ງຂັ້ນຕອນຕໍ່ໄປ. ຈັດໄປໄວລຸ້ນ. ເຮີ້ຍ ເຮີ້ຍ ຈັກໂມງແລ້ວ ມຶງຄືຍັງບໍ່ພໍຢູ່ວະນີ້ນະ ຮະ? ໂອ້ຍ ຕາເວັນບໍ່ຂຶ້ນບໍ່ເຊົາ ແລ້ວ. ຈັກໂມງແລ້ວນີ້ຮະ? ຈັກໂມງແລ້ວ? ຈັກໂມງວະ? 4 ໂມງ 4 ໂມງ 16 ຍັງບໍ່ເຊົາຢູ່ບໍ່ນີ້ຮະ? ຕາເວັນບໍ່ຂຶ້ນບໍ່ຢາ. ອໍ ຂອງແທ້ ສຸດໆໆ ຂອງແທ້ເນາະ ຂອງແທ້ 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 ໃສ່ເສື້ອແລ້ວມີພະລັງ. ຊື້ໄປໃສ່ເລີຍ. ລາຄາ 199 ຈັດໄປ ຈັດໄປ. ວັນທີ 10 ປາຍ ເສື້ອມາໃໝ່ ຕອນນີ້ໝົດແລ້ວ. ແຕ່ຕອນນີ້ 4 ໂມງແລ້ວ ຕາເວັນບໍ່ຂຶ້ນ ຕາເວັນຍັງບໍ່ຂຶ້ນຢູ່ ບໍ່ເຊົາ ຕາເວັນບໍ່ຂຶ້ນບໍ່ຢາ. ໂອ້ ວ່າແຕ່ມັນຮອດຄອກໝູຜູ້ໃດ ວ່າແຕ່ມັນແລ້ວຮອດໄຮ່ພຸ້ນບໍ? ເປັນຈັ່ງໃດບັດນີ້ ບໍ່ຮອດຈັກເທື່ອ. ເຫຼືອໄຖໄຮ່ນີ້ແລ້ວ ແລ້ວກໍເຫືອອີກສອງໄຮ່ເນາະ. ແລ້ວສອງໄຮ່ນີ້ຄືເຄິ່ງໜຶ່ງແລ້ວ ແລ້ວກໍຍັງອີກເຄິ່ງໜຶ່ງໄປພຸ້ນ. ຖ້າເບິ່ງນຳກັນນີ້ແຫຼະ ຖ້າເບິ່ງຄລິບຕໍ່ໆໄປ. ຕາເວັນບໍ່ຂຶ້ນບໍ່ເຊົາ. ວູ້ 4 ໂມງເວີຍ. ວູ້ 5-6 ໂມງ.